ພາບທຳມະຊາດຕອນເຊົ້າທີ່ນາຂ້າພະເຈົ້າ ສວນຂ້າພະເຈົ້າ ປະມານນີ້ລະ ມີສັດສາວາສິ່ງເຕັມໄປດ້ວຍ ກິນຫຍ້າ ເລາະຕາມຮົ້ວຕາມທ້ອງທົ່ງນາ ແລ້ວກໍມີການປູກຝັງ ການປູກຝັງຄືມັນຕົ້ນ ສວນມັນຕົ້ນຂ້າພະເຈົ້າ ປະມານນີ້ລະ ຢູ່ຕາມເຂດໄຮ່ແດນສວນ ມີງົວມີຄວາຍ ສັດສາວາສິ່ງເລາະຕາມແຄມຮົ້ວເນາະ. ທຳມະຊາດພູຜາກໍສວຍງາມ ບາງເທື່ອມີຕົວໂຄ່ງຕົວລິງ ລົງມາເນາະ ລົງມາຮ້ອງຢູ່ນີ້ລະ ແຖວອັນພາກໃຕ້ເນາະ. ນີ້ສວນກໍປະມານນີ້ລະ ສວນມັນກໍໄດ້ ປູກແລ້ວພັດແດດ ກະດ້າງກະດາວຢູ່ ຈັກຊິຄືນຫຼືບໍ່. ປູກຝັງລ້ຽງສັດ ຊາວໄຮ່ນາເຮົາ ແບບນີ້ລະ. ຝົນຕົກໃສ່ຫຍ້າ ປົ່ງຂຶ້ນ ງົວຄວາຍກໍໄດ້ກິນ. ວິຖີຊີວິດຂອງພໍ່ແມ່ປະຊາຊົນ ຊາວບ້ານກອງລໍໄທເຮົາ ກໍມີປະມານນີ້ແຫຼະເນາະ. ເດືອນ 6 ຫຼືວ່າຕົກກ້າ ຟ້າຮ້ອງກໍໄຖນາ ດຳເອົາເຂົ້າໃສ່ເລົ້າໄວ້ ເພື່ອກິນລ້ຽງຊີວິດເນາະ ມັນເຫຼືອກໍໄດ້ຂາຍ. ນີ້ ອຸດົມສົມບູນດີ ທຳມະຊາດພູຜາ ມີສັດສາວາສິ່ງ ກິນຫຍ້າເລາະຕາມທົ່ງນາ. ງົວຄວາຍປ່າເຂົາ ງົວປົນຄວາຍ. ຄວາຍນ້ອຍຕົວນີ້ກໍມາ ແອະ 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 ແອະ. ໂອ້ ຄຸ້ນອີ່ຫຼີ ງົວນີ້. ງົວຫຍັງເປັນໃນທັກແຄມ ງົວດ່ອນງົວດຳ ນີ້ເรีຍກວ່າງົວດ່ອນງົວດຳ. ສຽງມັນກະຫຼົງກະດິງ ເຕັມໄປດ້ວຍ. ນີ້ແຫຼະເພິ່ນວ່າວິຖີຊີວິດຂອງພໍ່ແມ່ປະຊາຊົນ ທຳມາຫາກິນ ປູກຝັງລ້ຽງສັດ. ຄວາຍນ້ອຍ ຄຸ້ນຂະໜາດ. ຄວາຍດ່ອນ ຄວາຍດຳ ຄວາຍກ່ຳ ຄວາຍຂຽວ. ກິນແລ້ວກໍຂີ້ໃສ່ໄຮ່ໃສ່ນາເດີ. ກິນແລ້ວລະຢ່າໄດ໋ ກິນແລ້ວລະຂີ້ໃສ່ໄຮ່ໃສ່ນາ ຢ່າສູບບົວຮົ້ວບົວສວນກູໄດ໋. ນົກກໍພໍດີສ່ຳນີ້ລະ. ຝົນຕົກໃສ່ກໍຊື້ນຂຶ້ນແລ້ວ ມັນນີ້ກໍໄດ້ ກໍຂຶ້ນກະດັງກະດາວ ຍັງແຕ່ທາງກາງໄດ້ເລັກນ້ອຍ. ຫົກກັບປາຍຖືວ່າປະມານນີ້ລະ ມັນເຫຼືອຕາຍ. ຝົນຕົກໃສ່ມັນກໍຂຶ້ນແລ້ວນີ້. ທົນໄດ້ແຕ່ກົກໃຫຍ່ ກົກນ້ອຍທົນ. ທຳມະຊາດ ທຳມະຊາດສວຍງາມ ທຳມະຊາດສວຍງາມ. ກະເຢິງກະຢ່າງ ກະດ້າງກະດາວ ມັນເຫຼືອຕາຍ. ທຳມະຊາດສວຍງາມ ທຳມະຊາດສວຍງາມເດີ. ກໍເປັນແຫຼ່ງທ່ອງທ່ຽວອັນໜຶ່ງທີ່ມະຫັດສະຈັນເນາະ ໃນຂອບເຂດນາສວນຂ້າພະເຈົ້າ.